ະບາຍດີນ້ອງ. ໂດຍ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຊື່ແບບໃດ? ຊື່ແລງ. ຮະ? ແລງ. ສາວແລງ. ໂດຍ. ໂອ້ ສາວຜູ້ໄທ. ໂດຍ. ເອົາ ຄືມາຢູ່ເຊໂນຊະເນາະ? ເຮົາມາຫຼິ້ນນຳເອື້ອຍຢູ່ນີ້. ໂອ້ ເຮົາໄປເຮັດວຽກຢູ່ສະຫວັນ. ໂອ້ ເຮັດວຽກຢູ່ສະຫວັນ. ໂດຍ. ຄືມາຫຼິ້ນຢູ່ເຊໂນ ຫຼິ້ນນຳເອື້ອຍ. ໂດຍ. ຈັກປີແຫຼະປັດຈຸບັນ? 17 ຊິເຂົ້າ 18 ແລ້ວ. 17 ຊິເຂົ້າ 18. ໂດຍ. ໂອ້ ຮຽນຈົບ ມ.7 ແລ້ວບໍ່? ຍັງບໍ່ຈົບ ເຮົາອອກແຕ່ ມ.5. ໂອ້ ຢູ່ ມ.5 ແລ້ວອອກ. ໂດຍ. ອອກໄປຫາເງິນຢູ່ສະຫວັນ. ໂດຍ. ໂອ້ ຕອນນັ້ນເຮົາເຮັດວຽກຢູ່ອາດສະພອນ ທັງຮຽນທັງເຮັດວຽກ. ໂອ້ ຕອນນັ້ນນີ້ທັງຮຽນແດ່ ທັງເຮັດວຽກແດ່. ໂດຍ. ຢູ່ອາດສະພອນ. ໂດຍ. ເຮັດວຽກຫຍັງເນາະ? ຮ້ານອາຫານ. ຮ້ານອາຫານ. ໄປເຮັດວຽກຢູ່ສະຫວັນນີ້ດົນແລ້ວບໍ່ຊະ? 9 ເດືອນປາຍ. ໂອ້ ໄດ້ 9 ເດືອນປາຍ ພີ່ນ້ອງເອີຍເນາະ. ເອົາ ສາວເວົ້າຜູ້ໄທກໍໄດ້ເນາະ ບໍ່ເສີດກັບຜູ້ໄທໄດ້ ພີ່ນ້ອງເອີຍ. ເຮັດວຽກຢູ່ສະຫວັນໄດ້ 9 ເດືອນປາຍ. ໂດຍ. ຄືມື້ນີ້ມາໜ້ານີ້ນະ ໜ້າພີ່ນ້ອງ ໜ້າເອື້ອຍຮັກ ໜ້າເອື້ອຍຮັກ. ໂດຍ. ໂອ້ ແບບທຸກວັນເສົາອາທິດລະມາພີ້ບໍ່ ຄືໄປເລີຍ? ດົນໆຈະໄດ້ມາເທື່ອ. ດົນໆໄດ້ມາເທື່ອໜຶ່ງ. ໂດຍ. ເມືອບ້ານຢູ່ບໍ່? ເດືອນໜຶ່ງເມືອເທື່ອໜຶ່ງ. ເຮັດວຽກບໍ່ ຫຼືວ່າຢູ່ສະຫວັນນະ? ຮ້ານອາຫານ. ຢູ່ຮ້ານອາຫານຄືດຽວ. ໂດຍ. ໂອ້ ຫາກໍໄດ້ 9 ເດືອນ. ໂດຍ. ໄດ້ເງິນເດືອນຫຼາຍບໍ່? ເຂົາໃຫ້ເງິນເດືອນເດືອນໜຶ່ງ 2 ລ້ານ. ກິນຢູ່ນຳເຂົາເລີຍ? ໂອ້ ໄດ້ຊື້ກິນເອງ. ຊື້ກິນເອງ. ໂອ້ ຊື້ກິນເອງ. ເຄີຍໄປໄທບໍ່ ຫຼືວ່າເລີຍ? ຍັງບໍ່ເຄີຍ. ຍັງບໍ່ເຄີຍ. ຄິດຈະໄປຢູ່ບໍ່? ກໍຄືຢາກໄປຢູ່ ແຕ່ຍັງບໍ່ມີເງິນ. ຍັງບໍ່ມີເງິນ. ໂດຍ. ຍັງບໍ່ມີເງິນຄ່າລົດ. ຍັງບໍ່ທັນມີຫຍັງໃຊ້ຈ່າຍຫຼາຍ. ຖ້າວ່າໄປ ບາງທີເຮົາຖ້າມີງານຮັບຜິດຊອບ ອັນຮອງຮັບເຮົາເນາະ. ໂດຍ. ອາດຈະມີຄ່າໃຊ້ຈ່າຍຫຼາຍ. ໂດຍ. ເງິນຄ່າທາງກໍທັນລະມີ. ໂດຍ. ຄ່າລົດ ຄ່າເຮັດພາສະປອດເນາະ ຫຼາຍຢ່າງ. ພາສະປອດ ໂອ້ ມີແລ້ວ. ໂອ້ ພາສະປອດນີ້ມີແລ້ວ. ໂດຍ. ເຮັດໄວບໍ່ນ້ອງ ຫຼືວ່າເຄີຍໄປຄ້າງມຸກນີ້ບໍ່ ເຄີຍໄປເລີຍ? ເຮັດໄວ. ເຮັດໄວ. ໂອ້ ມີແຜນວ່າຈະໄປໄທເລີຍ ເຮັດບັດ. ໂດຍ. ຕອນນີ້ ປັດຈຸບັນນີ້ນະ ຍັງຮິບໂຮມເງິນເຍອະ. ເຍອະ. ໂອ້ ຈະຂ້າມໄປພຸ້ນ. ກະມີເງິນສ່ຳເລີຍຈຶ່ງຕັດສິນໃຈໄປ? ກະປະມານ 5-6 ພັນນີ້ກະໄດ້. ໂອ້ ປະມານ 5-6 ພັນນີ້ ອາດຈະເດີນທາງໄປເນາະ. ໂດຍ. ມີບໍ່ຊະພີ່ນ້ອງຢູ່ພຸ້ນກະ ຜູ້ແບບໄປເຮັດວຽກ? ມີເນາະ. ໂດຍ. ຄຳໄປນີ້ລະໄປຢູ່ນຳພີ່ນ້ອງບໍ່ ຫຼືວ່າໄປເຮັດງານໄກກັບເພິ່ນ? ຢ່າໄປຢູ່ນຳພີ່ນ້ອງ ຄັນຢ້ານໄປຫາອັນນີ້ລະ ຢ່າໄປຢູ່ນຳໝູ່. ໂອ້ ຢູ່ນຳໝູ່. ໂດຍ. ເພິ່ນເຮັດງານບໍ່ເລີຍ? ໝູ່ເຮັດຮ້ານອາຫານຄືກັນ. ໂອ້ ຮ້ານອາຫານ ເຮັດຮ້ານອາຫານຢູ່ສະຫວັນນີ້ ແບບເສີບບໍ່ນ້ອງ ຄືໄປເລີຍ ຫຼືເປັນເຊຟບໍ່? ເສີບ. ເສີບ. ໂອ້ ຄືເປັນຜູ້ເສີບນີ້ ເປັນຜູ້ໜ້າຕາດີນີ້ ໄດ້ຕິບຫຼາຍເລີຍເນາະ. ກໍພໍໄດ້ຢູ່. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ຖືວ່າຄິດຈະໄປໄທ ໄປຫາເງິນຫາເບີທາງພຸ້ນຢູ່ເນາະ ແຕ່ວ່າມັນຍັງມີອຸປະສັກເລື່ອງຄ່າເດີນທາງ. ໂອ້ ເປັນເລື່ອງທີ່ນ້ອງຄືມີຮຽນຄືຈົບ ມ.7 ຈະກ່ອນຮອດ ມ.5. ນີ້ກໍຄິດວ່າຈະທັງຫາເງິນທັງຮຽນໄປນຳ ມັນບໍ່ໄດ້. ເຮົາເຮັດວຽກກາງຄືນເດ້ ເຮົາບັດຢູ່ຮ້ານອາຫານເລີກແຕ່ 11 ໂມງ 12 ໂມງ. ໂອ້ ແຕ່ບັດຕອນເຊົ້າພັດຈະຕື່ນໄປເຮັດວຽກ ພັດຈະຕື່ນໄປຮຽນ ມັນພັດບໍ່ທັນນະ. ທີ່ເຮົາໄປເຮັດວຽກ ທັງເຮັດວຽກທັງຮຽນໄປນຳ. ບໍ່ໄດ້. ພັດນອນເດິກບໍ່ຕື່ນສວາຍ. ໂດຍ. ພັດໄປທັນໂຮງຮຽນບັດນີ້ເນາະ. ກໍເລີຍຕັດສິນໃຈອອກ. ໂດຍ. ຈັ່ງໃດພໍ່ແມ່ເພິ່ນຫ້າມອີກໃຫ້ອອກ ເພິ່ນມີໄດ້ເວົ້າບໍ່? ກໍເວົ້າ ພໍ່ກໍເວົ້າ. ໂອ້ ຄັນໄດ້ອອກກໍຕັ້ງໃຈຫາເງິນ. ຖືວ່າໄດ້ເງິນເດືອນໜຶ່ງ 2 ລ້ານປັດຈຸບັນນີ້ເນາະ. ໂດຍ. ແບ່ງໃຫ້ແມ່ລ້ານໜຶ່ງ. ບາງທີກໍບໍ່ຮອດຊ້ຳ ແຕ່ເງິນເກັບຕົວນີ້ແຫຼະ. ບາງທີກໍເພິ່ນມີຮອດລ້ານເນາະ. ໂດຍ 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 ພີ່ນ້ອງເອີຍເນາະ ຖືວ່າມື້ນີ້ນີ້ມີເວລາວ່າງ ກໍເລີຍມາຫຼິ້ນນຳເອື້ອຍຮັກຢູ່ທາງເຊໂນ. ໂດຍ. ໂອ້ ຄືເຮັດວຽກຮ້ານອາຫານນີ້ກໍມີເວລາພັກຜ່ອນບໍ່ ຫຼືແຕ່ລະມື້ ຫຼືໄປເລີຍ? ເຂົາພັກຄືເດືອນໜຶ່ງພັກສອງມື້. ເດືອນໜຶ່ງພັກສອງມື້. ໂດຍ. ເຮົາເລືອກພັກບໍ່ ຫຼືວ່າເພິ່ນກຳນົດໃຫ້? ເພິ່ນກຳນົດເອງເລີຍ ໄດ້ພັກໝົດທຸກຄົນປິດຮ້ານເລີຍ. ປິດຮ້ານໃຫ້ສອງມື້. ບໍ່ໄດ້ເລີ່ມເຮັດວຽກນີ້ຈັກໂມງຊະນ້ອງ? ໄປເຮັດວຽກນະບໍ່ 4 ໂມງເຄິ່ງຮອດ 12 ໂມງ. ໂອ້ 4 ໂມງເຄິ່ງ 4 ໂມງແລງ ຫຼືວ່າ 16 ໂມງຫັ້ນແຫຼະເນາະ. ໂດຍ. ໂອ້ ຮອດ 12 ໂມງ. ໂດຍ. ບັດເວລາເຮົາກັບຫ້ອງນີ້ຈະແບບມີລົດຮັບສົ່ງບໍ່ ຄືໄປເລີຍ? ບໍ່ ຂີ່ລົດຈັກໄປເອງ. ຂີ່ລົດຈັກໄປເອງ. ໂດຍ. ມຸກນ້ຳມັນນີ້ເຮົາຮັບຜິດຊອບເອງເບິດເນາະ. ໂດຍ. ໂອ້ ເຊົ່າຫ້ອງຢູ່ບໍ່? ໂດຍ. ໂອ້ ເຊົ່າຜູ້ດຽວ ຫຼືຢູ່ກັບໝູ່? ທຳອິດວ່າຢູ່ຜູ້ດຽວ ແລ້ວເອື້ອຍນະມາຢູ່ນຳ ເອື້ອຍມາລອງເຮັດວຽກ. ໂອ້ ຕະກີ້ວ່າກະວ່າຢູ່ຜູ້ດຽວນີ້ ເອື້ອຍລະມາຢູ່ນຳ ກໍເປັນເຊົ່າກັບເອື້ອຍບັດນີ້. ໂດຍ. ຫານສອງເນາະ. ໂດຍ. ແພງບໍ່ເຊົ່າຫ້ອງເດືອນໜຶ່ງ? ເດືອນໜຶ່ງ 500,000. ເດືອນໜຶ່ງ 500,000. ເອີ ຄ່ານ້ຳຄ່າໄຟນີ້ປະມານ 6-7 ແສນນີ້ແຫຼະ. ໂອ້ ແພງນະຊະເນາະ. ຖືວ່າຄ່າແຮງງານເຮົາກໍ 2 ລ້ານ. ໂດຍ. ບັດນີ້ມາໄລ່ແຍກຄ່າຫ້ອງ ຄ່ານ້ຳຄ່າໄຟ 6-7 ແສນ ພີ່ນ້ອງເອີຍ ຖືວ່າເງິນຍັງເຫຼືອຢູ່ລ້ານປາຍ. ບັດນີ້ກິນຢູ່ອີກເນາະ. ມັນກໍອາໄສໄດ້ນຳຕິບ. ໄດ້ນຳຕິບ. ຕິບນີ້ ຖ້າວ່າແບບລູກຄ້າເຮົາມາເຮືອນນ້ອງ ຕິບນີ້ນ້ອງເອົາໄວ້ຜູ້ດຽວບໍ່ ຫຼືວ່າເອົາໄປໂຮມຢູ່ກະປຸກໄປເລີຍ? ໄວ້ຜູ້ດຽວ. ເອົາຜູ້ດຽວເລີຍເນາະ. ໂດຍ. ໂອ້ ຢ້ານວ່າຄື FC ຄືລູກຄ້າເຮືອນນ້ອງແຫຼະ ເອົາໄປໄວ້ແລ້ວ ສິ້ນເດືອນລະພັນດຽວນີ້ແມ່ນເນາະ. ໂດຍ. ເອົາຜູ້ດຽວເລີຍ. ໂດຍ. ໂອ້ ເອົາເບີເອົາມັນ ເບີເອົາມັນເລີຍ. ໂດຍ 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 ໂດຍເນາະ. ວັນນີ້ມີເວລາວ່າງມາຫຼິ້ນຢູ່ເຊໂນ ແຕ່ວ່າມື້ແລງ 4 ໂມງເຄິ່ງນີ້ໄປເຮັດວຽກຄືເກົ່າ. ໂດຍ. ໂອ້. ໄດ້ຊິກັບສອນ. ມານີ້ຂີ່ລົດຈັກບໍ່ ຫຼືວ່າ? ໂອ້ ຂີ່ລົດຈັກມາ ເມືອຜູ້ດຽວມາຜູ້ດຽວ? ວ່າມາກັບເອື້ອຍ. ມາກັບເອື້ອຍເນາະ. ໂດຍ ໂດຍ ເປັນເລີຍຊະ ຄືເປັນຜູ້ງາມຄັກແນ່ ຄືມາເປີດໃຈ? ໂອ້ ບໍ່ມີໃຜເອົາ. ຮະ? ບໍ່ມີໃຜເອົາ. ບໍ່ມີໃຜເອົາ ໝາຍຄວາມວ່າບໍ່ມີຜູ້ບ່າວມັກ. ໂດຍ. ເອົາແລ້ວ ຄືເປັນຜູ້ງາມຄັກແນ່ ຄືໂສດບາດນີ້ ໂສດ 100% ບໍ່? ໂດຍ. ຫຼິ້ນໂທລະສັບຢູ່ບໍ່? ກະຫຼິ້ນ. ຫຼິ້ນຢູ່ເນາະ. ໂດຍ. ຢ່າງນັ້ນເປັນຜູ້ງາມ ບັດນີ້ເສີບອາຫານ ເສີບນັ້ນເສີບນີ້ ສົ່ງແລ້ວຜູ້ບ່າວແຊວແທ້. ມັນກະມີແດ່ ແຕ່ວ່າເຮົາບໍ່ສົນໃຈເລື່ອງນີ້. ເອີ ມີຜູ້ບ່າວເຍາະ ຜູ້ບ່າວຮ້ອງ ເຊິ່ງນີ້ມີຢູ່ເນາະ. ໂດຍ. ກໍບໍ່ໄດ້ສົນໃຈ. ມື້ນີ້ນີ້ອອກມາເປີດໃຈບໍ່ ຫຼືວ່າເລີຍ? ເອີ ໂສດມານີ້ດົນສ່ຳໃດແລ້ວນ້ອງ? ຊິເຂົ້າປີແລ້ວແຫຼະ. ແຕ່ເກົ່າເຄີຍມີບໍ່ຜູ້ບ່າວ? ເຄີຍ. ເຄີຍມີເນາະ. ຜູ້ບ່າວບ້ານດຽວ? ເມືອງດຽວ. ໂອ້ ຜູ້ບ່າວເມືອງດຽວ ແຕ່ບ້ານຄົນລະບ້ານ. ເອີ ຕອນນັ້ນນີ້ຂີ້ຕົວະຜູ້ບ່າວ ຫຼືຜູ້ບ່າວຕົວະ? ບໍ່ເຂົ້າໃຈກັນ. ເອີ ຄືວ່າມີເຮົາເຈີດຽວ ມີເຮົາໃຈກັນ ແລ້ວກະແຍກທາງ. ກໍເລີຍໂສດມານີ້ກໍເກືອບປີ ປີກວ່າໆແລ້ວເນາະ. ຄືອອກມາເປີດໃຈນີ້ນະ ມີຜູ້ແນະນຳບໍ່ ຫຼືວ່ານ້ອງຄິດວ່າ ໂອ້ ໂສດແລ້ວຈະມາເປີດໃຈບໍ່ ຄືແບບເລີຍ? ກະມີຄົນແນະນຳແດ່. ເອີ ມີຄົນແນະນຳ. ຜູ້ແນະນຳນີ້ເພິ່ນເຄີຍເປີດໃຈມາກ່ອນບໍ່? ເພິ່ນໄດ້ບໍ່ລະຜູ້ບ່າວ? ກະໄດ້. ໂອ້ ເພິ່ນໄດ້ຜູ້ບ່າວຄົນລາວບໍ່? ໄດ້ຜູ້ບ່າວແບບເລີຍ? ຜູ້ບ່າວໄທ. ໄດ້ຜູ້ບ່າວໄທ. ວັນນີ້ນ້ອງເພິ່ນແນະນຳ ແນະນຳທີ່ເຮົາກໍໂສດເນາະ. ໂດຍ. ກໍເລີຍແບບເອົາມາເປີດໃຈຫາຜູ້ບ່າວກໍວ່າແມ່ນເນາະ. ໂດຍ. ໂອ້ ແມ່ນຕິ ມື້ແລງລະຜູ້ບ່າວໂທບອກຄືລິບຄລິບນີ້ນະ ນີ້ມີເນາະ. ໂດຍ. ໂດຍ ພີ່ນ້ອງເອີຍເນາະ ຄືນ້ອງເພິ່ນນີ້ໂສດມານີ້ໄດ້ເກືອບປີ ຫຼື ປີໜຶ່ງແລ້ວລະ. ມີຜູ້ບ່າວທັກ? ມີກະສ່ວນໜ້ອຍ ມີພໍຈະໄດ້ລົມໄດ້ເດ ມັນກະອັນນັ້ນເສົ້າຫັ້ນນະ. ໂອ້ ແບບຜູ້ທັກມາລົມມາຄຸຍນີ້ກະມີແບບເລັກໆນ້ອຍໆ. ໂດຍ. ແຕ່ກະແບບບໍ່ມີແບບຜູ້ຈິງໃຈຈິງຈັງນຳຊີ້ບໍ່? ໂດຍ. ວັນນີ້ກໍເລີຍອອກມາເປີດຄລິບເປີດໃຈຫາຄົນທີ່ວ່າຈິງໃຈຈິງຈັງ. ຖ້າມີຜູ້ມັກຢູ່ຊະ ນ້ອງ ນ້ອງຢາກລົມຄົນອາຍຸສ່ຳເລີຊະ? 50-60 ຂຶ້ນໄປ. 50-60 40 ລົມໄດ້ບໍ່? 40 ໄດ້. 40 50 60 ຄືລົມອາຍຸສູງແທ້ເນາະ. ເຮົາຢ້ານເຂົາເຈົ້າເຂົ້າໃຈເຮົາກວ່າເດັກນ້ອຍ. ຫຼືວ່າຄົນມີອາຍຸສ່ຳນີ້ນີ້ອາດຈະ ຜ່ານປະສົບການມາຫຼາຍ ຜ່ານປະສົບການ ອາດຈະມີເຫດຜົນ. ໂດຍ. ອາດຈະມີເຫດຜົນກວ່າຄົນລຸ້ນລາວຄາວດຽວເນາະ. ໂດຍ. ໂອ້ ອັນນີ້ເຫດຜົນທີ່ວ່າຢາກລົມຢາກຄົບກັບຜູ້ໃຫຍ່. ໂດຍ. ຖ້າມີຄົນອາຍຸ 50 60 ນີ້ ເພິ່ນລົມເພິ່ນສົນໃຈຈະຄຸຍນີ້ ມີໂຕະເພິ່ນບໍ່ຊະ? ມີໂຕະ. ຄືຄົນ 40 50 60 ນີ້ ຄືນ້ອງວ່າເປັນຈະໄດ້ຄົນແບບມີປະສົບການເນາະ. ໂດຍ. ຖ້າມີປະສົບການອາດຈະເປັນພໍ່ຮ້າງ ພໍ່ມ່າຍ ມີລູກຕິດພ້ອມນີ້ຊະ ຄົບໄດ້ລົມໄດ້ບໍ່ແບບນີ້? ໄດ້. ໄດ້ເນາະ. ແຕ່ວ່ານ້ອງເປັນຜູ້ສາວ ເປັນຜູ້ສາວໜ້າຕາດີ ບາດເພິ່ນເປັນແບບ ເປັນພໍ່ຮ້າງພໍ່ມ່າຍ ມີລູກຕິດ ກໍຮັບໄດ້ວ່າຊະບາດນີ້? ກະລົມໆໄປກ່ອນ ເບິ່ງໃຈກັນໄປກ່ອນໄງ. ກໍລົມໆສຶກສາກັນໄປສາກ່ອນເນາະ. ໂດຍ. ດົນບໍ່ຊະ ສຶກສາລົມໄປກ່ອນ? ປະມານ 4-5 ເດືອນພຸ້ນລະ. ໂອ້ 4-5 ເດືອນນີ້ຕັດສິນໃຈ. ຕອນຄົບຜູ້ບ່າວເມືອງດຽວນີ້ ຄົນລຸ້ນລາວຄາວດຽວບໍ່ ຫຼືວ່າລຸ້ນອ້າຍບໍ່ ຄືໄປເລີຍ? ລຸ້ນອ້າຍ. ລຸ້ນອ້າຍ. ແຕ່ກະແບບວ່າມີເຂົ້າເຈີດຽວ ມີເຂົ້າໃຈດຽວເນາະ. ໂດຍ. ກໍເລີຍແຍກທາງ. ມື້ນີ້ກໍເລີຍມາເປີດໃຈຫາຄົນຄຸຍ ຫາຄົນຄຸຍ ຫາແຟນ ຫາຄົນຄຸຍຊື່ໆບໍ່ ຫຼືວ່າຖ້າເພິ່ນມັກເພິ່ນຮັກ ເພິ່ນພ້ອມສະຫຼະຄວາມໂສດນຳນີ້ ນ້ອງກໍພ້ອມບໍ່ ຄືແບບເລີຍ ຫຼືວ່າຄຸຍໄປຊື່ໆບໍ່ ຄືແບບເລີຍ? ຢາກຄຸຍໄປຊື່ໆ. ກໍຍັງບໍ່ພ້ອມປານໃດທີ່ຈະ ສະຫຼະຄວາມໂສດ. ຖືວ່າເລື່ອງສະຫຼະຄວາມໂສດຍັງບໍ່ທັນພ້ອມເນາະ. ຖ້າມີຜູ້ຮັກຜູ້ມັກກໍຍັງແບບລົມກັນໄປ ຄຸຍກັນໄປ. ໂດຍ. ສົມມຸດນ້ອງເປີດຄລິບເປີດໃຈ ຖ້າເຫັນແບບຄົນລາວຄືດຽວ ມັກເດຊະ ລົມບໍ່ ຫຼືວ່າຈະລົມແຕ່ຄົນໄທບໍ່ ຄືໄປເລີຍ? ລົມໄດ້ຄືກັນ. ລົມໄດ້ຄືກັນເນາະ. ໂດຍ. ໂອ້ ໂດຍ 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 ພີ່ນ້ອງເອີຍເນາະ ຄືວ່າຈະເປັນຄົນບ້ານໃກ້ເຮືອນຄຽງ ເປັນຄົນລາວຄືດຽວກະລົມ. ສະເປັກເດຊະ ນ້ອງແບບເລີຍ ສະເປັກ? ສູງຂາວ. ສູງຂາວ. ໂອ້ ຄືນ້ອງກໍເປັນຄົນຜິວຂາວຢູ່ແລ້ວເນາະ ແຟນນີ້ກໍຕ້ອງຂາວ ພີ່ນ້ອງເອີຍ. ຖ້າເປັນຄົນຜິວດຳເດຊະ ໝົດໂອກາດບໍ່? ຜິວສອງສີກໍໄດ້. ຜິວສອງສີກໍໄດ້. ຂໍ້ເສຍຄືບໍ່ມັກຄົນມີໂໜດ. ໂອ້ ຖືວ່າຄົນມີໂໜດນີ້ແຫຼະ ໝົດໂອກາດເນາະ ພີ່ນ້ອງເອີຍ. ມັກຄົນທີ່ມີໂໜດເນາະ. ໂດຍ. ເພິ່ນມີໂໜດເພິ່ນຫຼົກເດ້ຊະນ້ອງ ໄດ້ບໍ່ແບບນີ້? ໄດ້. ໂອ້ ໂດຍ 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 ພີ່ນ້ອງເອີຍເນາະ ຄືນ້ອງເພິ່ນນີ້ມັກຄົນຂາວ ຫຼືວ່າຄົນສອງສີເນາະ. ໂດຍ ຜິວສອງສີ. ຜິວສອງສີ ສຳຄັນເລີຍຄື ມັກຄົນນີ້ມີໂໜດ ພີ່ນ້ອງ. ໂດຍ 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 ເອົາ ກໍລອງທັກເຂົ້າມາ ພີ່ນ້ອງ FC ຖ້າວ່າສົນໃຈ ຖືວ່າຖືກສະເປັກກັບນ້ອງເພິ່ນ ກໍລອງທັກທາຍເຂົ້າມາລົມມາຄຸຍລອງເບິ່ງເນາະ. ເລື່ອງອະນາຄົດກໍຄ່ອຍເວົ້າດຽວ. ໂດຍ. ຄ່ອຍເວົ້າກັນໄປນັ້ນແຫຼະ ພີ່ນ້ອງເອີຍ. ຖ້າເວົ້າຖືກອົກຖືກຄໍ ບາງເທື່ອກໍອາດຈະສະຫຼະຄວາມໂສດໄວກໍມີເນາະ. ຄືນ້ອງເພິ່ນເວົ້າ ລົມໄປແລ້ວມາ 4-5 ເດືອນນີ້ ຕັດສິນໃຈເປັນແຟນໄດ້. ເລື່ອງສະຫຼະຄວາມໂສດນີ້ ສຶກສາກັນເສຍກ່ອນເນາະ. ໂດຍ. ໂອ້ ຕອນຄົບກັບຜູ້ກ່ອນນີ້ດົນສ່ຳໃດນ້ອງຈຶ່ງໄດ້ເລືອກລາດຽວ? ຊິເຂົ້າປີ. ໂອ້ ຊິຮອດປີເນາະ. ໂອ້ ສຸດທ້າຍກໍມີສົມຫວັງ. ກໍຍັງນ້ອຍແດ່ຫັ້ນແຫຼະ. ອີກຢ່າງນ້ອງກໍຍັງອາຍຸນ້ອຍຢູ່ເນາະ. ໂດຍ. ໂອ້ ຕົວນີ້ 17 ຍ່າງເຮົາ 18 ພີ່ນ້ອງ ຖືວ່າ 18 ນີ້ ຖ້າເວົ້າເລື່ອງ 18 ຮະ? ເດືອນໜ້ານີ້ 18. ໂອ້ ວັນທີເທົ່າໃດ? ວັນທີ 5. ວັນທີ 5 ເດືອນ 8 ນີ້ແມ່ນວັນເກີດ ແລ້ວກໍຄົບຮອບ 18 ປີ ເປັນສາວເຕັມໂຕເນາະ. ຖ້າເວົ້າກົດໝາຍລາວນີ້ເປັນຜູ້ໃຫຍ່ເຕັມໂຕແຫຼະ 18 ປີ. ຖືວ່າມັນກາຍແລ້ວບໍ່ ເດືອນ 8 ນີ້ເນາະ? ເດືອນ 9. ເດືອນ 9 ເນາະ. ວັນທີ 5 ເດືອນ 9 ບໍ່ ຫຼືໄປເລີຍ ຫຼືວ່າເດືອນ 8 ຕໍ່ໄປພຸ້ນອີກບໍ່? ເດືອນ 10 ເດ້. ໂອ້ ວັນເກີດນະເນາະ. ໂດຍ. ວັນທີ 10 ເດືອນ 10 ພີ່ນ້ອງເອີຍ ວັນເກີດ ຖືວ່າຄົບຮອບ 18 ປີ ເປັນທີ່ຮຽບຮ້ອຍ ຍັງອີກເດືອນໜຶ່ງ. ຄືນ້ອງເປີດຄລິບນີ້ເດ້ ສານ້ອງ ພໍ່ແມ່ເພິ່ນມີຮ້າຍມີຫ້າມບໍ່? ກັບໄປຖາມເອົາແລ້ວ. ກໍຖາມເພິ່ນຢູ່ເນາະ. ໂດຍ. ໂອ້ ເພິ່ນຄືເປີດ ເພິ່ນຄືຖ່າຍຄລິບບັດ? ກໍສຸດແລ້ວແຕ່ເຮົາ. ໂອ້ ຫຼືເພິ່ນຈະໄດ້ລູກເຂີຍບໍ່ ຄືໄປເລີຍເນາະ. ສຸດແລ້ວແຕ່. ຄືນ້ອງນີ້ເປັນລູກສາວຜູ້ທີເທົ່າໃດຊະ? ເປັນລູກສາວກົກ. ເປັນລູກສາວກົກ. ມີນ້ອງຊາຍບໍ່ ຄືນ້ອງສາວ? ມີທັງນ້ອງຊາຍນ້ອງສາວ. ໂອ້ ມີນ້ອງຊາຍນ້ອງສາວ. ໂອ້ ສົງໄສເພິ່ນຈະໄດ້ລູກເຂີຍໄປຈັກຊະເນາະ. ເຮັດນາບໍ່ ຢູ່ເຮືອນຢູ່ບ້ານກະ? ແມ່ນເຮັດນາ ເພາະວ່ານ້າໄປປະຈຳການຢູ່ວິລາ. ເພິ່ນເປັນພະນັກງານພຸ້ນເລີຍ. ກະສິກຳ. ໂອ້ ເພິ່ນເປັນພະນັກງານຫ້ອງການກະສິກຳ. ໂດຍ. ເປັນດົນເພິ່ນມາເທື່ອໜຶ່ງ. ໂດຍ. ໂອ້ ນາໄດ້ເຮັດບໍ່ນາກະ? ເຮັດ. ຖືວ່າຍາມເວະເພິ່ນກໍພັກມາເຮັດນາເນາະ. ໂດຍ. ບໍ່ຄືນ້ອງກໍຍາມນາກໍເມືອຊ່ອຍເວະບໍ່ ຄືໄປເລີຍ? ບໍ່ໄດ້ເມືອ ພາເງິນ. ພາເງິນມາຈ້າງເອົາ. ໂດຍ. ແພງບໍ່ ຈ້າງມື້ລະເທົ່າໃດ? ຂ້ອຍກໍມີຮູ້ນຳເຂົາ. ໂອ້ ມີແຕ່ພາເງິນນຳເພິ່ນແລ້ວ ເພິ່ນຈະຈ້າງມື້ເທົ່າໃດກໍແລ້ວແຕ່. ໂດຍ. ໂດຍ ຫາດຳເປັນຢູ່ຕິນາ? ດຳເປັນ. ດຳເປັນເນາະ. ແນ່ນອນແຫຼະພີ່ນ້ອງເອີຍ ເຮົາເປັນລູກຊາວໄຮ່ຊາວນາເນາະ ນ້ອງເນາະ ດຳນາກໍຕ້ອງເປັນ. ແຕ່ປັດຈຸບັນນີ້ກໍຄືເປັນສາວເຮັດວຽກຢູ່ຮ້ານອາຫານພີ່ນ້ອງເອີຍ ດີ້ນລົນຫາເງິນ ຖ້າເກັບເງິນມີຈັກເລັກຈັກນ້ອຍກໍມີແຜນຈະໄປໄທ ນ້ອງເພິ່ນກໍໄດ້. ແຕ່ຕອນນີ້ກໍຍັງເກັບເງິນຍັງບໍ່ທັນພຽງພໍທີ່ຈະໄປເມືອງໄທ ຄ່າເດີນທາງອາດຈະສູງເນາະ. ໂດຍ. ກິນຢູ່ອີກ ເພື່ອຈະໄດ້ງານຮອງຮັບກໍອາດຈະຊ້ານະພີ່ນ້ອງເອີຍ ກໍເລີຍເກັບເງິນໄວ້ສາກ່ອນ ຕາມແຜນນ້ອງເພິ່ນເວົ້າສູ່ຟັງຫັ້ນນະ. ຖ້າວ່າມີ FC ສົນໃຈຈະລົມຈະຄຸຍນີ້ ວ່າງຄຸຍຍາມເລີຊະເນາະ? ປະມານຕອນເທີ່ຍງ ຕອນເຊົ້າຫັ້ນນະ. ທົ່ວຕອນ ເພາະວ່າຂ້ອຍກໍໄປເຮັດວຽກຄືຕາມເວົ້າຫັ້ນແຫຼະ. ໂອ້. ພໍ 12 ໂມງມາກໍອາບນ້ຳພັກຜ່ອນ. 12 ໂມງກາງຄືນເຮົາກໍນັ້ນເນາະ ເຮົາກໍນັ້ນ ບາງທີນອນຕື່ນສວາຍກໍມີເນາະ. ໂດຍ. ພວກເຮົານອນດຶກເນາະ. ໂດຍ. ໂອ້ ຖືວ່າປະມານ 8 9 ໂມງ 10 ໂມງພຸ້ນແຫຼະບໍ່ ທ່ຽງພຸ້ນແຫຼະເນາະ. ໂດຍ. ຈຶ່ງມີເວລາລົມເວລາຄຸຍ. ຄືຊ່ວງເຮັດວຽກນີ້ກໍລົມໂທລະສັບ ເພິ່ນໃຫ້ລົມຢູ່ບໍ່? ອັນກະສ່ວນໜ້ອຍ. ສ່ວນໜ້ອຍເນາະ. ໂດຍ. ຄັນວ່າວຽກສຳຄັນຈຳເປັນຫຼືຈຶ່ງລົມແມ່ນບໍ່? ໂດຍ. ແບບບາງທີກໍບໍ່ເຂົ້າລູກຄ້າບໍ່ ອັນນັ້ນ ບໍ່ມີລູກຄ້າກໍລົມໄດ້. ກໍເປັນບາງເວລາເນາະ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ ຖືວ່າລົມໄດ້ແຕ່ບາງເວລາ. ແຕ່ລະມື້ນີ້ມີບໍ່ ແບບມື້ມີເວລາລົມໂທລະສັບເລີຍກໍມີບໍ່ ລູກຄ້າເຮົາຮ້ານຫຼາຍ? ມີ. ມີເນາະ. ໂອ້ ໂດຍ ພີ່ນ້ອງເອີຍເນາະ ຖືວ່າລອງທັກທາຍເຂົ້າມາລອງເບິ່ງ. ຄືນ້ອງເປີດຄລິບເປີດໃຈເທື່ອນີ້ນີ້ ແຈກເຟສບໍ່ ຄືແຈກລາຍບໍ່ ຄືໄປເລີຍ? ແຈກເຟສ ລາຍມີທັນຕັ້ງ. ໂອ້ ແຈກເຟສເລີຍ. ໂດຍ. ລາຍນີ້ທັນລະມີເນາະ. ໂດຍ. ມີທັນຕັ້ງ. ຖ້າວ່າ FC ຫຼິ້ນແຕ່ຫຼາຍນີ້ກະໝົດໂອກາດເນາະ ມີໄດ້ລົມ ມີໄດ້ຄຸຍ ແມ່ນບໍ່? ໂອ້ ໂດຍ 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 ພີ່ນ້ອງເອີຍເນາະ ຖ້າຜູ້ໃດສົນໃຈຢາກລົມຢາກຄຸຍ ຢາກທັກທາຍກັບນ້ອງເພິ່ນ ກະທັກທາຍເຂົ້າມາທາງບໍ່ເສີດ ພີ່ນ້ອງເອີຍເນາະ. ດຽວຊິສົ່ງເຟສຂອງນ້ອງເພິ່ນ ແລ້ວກະໄດ້ຄຸຍໄດ້ລົມກັນເປັນການສ່ວນໂຕຫັ້ນນະ ພີ່ນ້ອງເອີຍເນາະ. ຄືນ້ອງເພິ່ນເວົ້າສູ່ຟັງລະ ເວລາລົມເວລາຄຸຍນີ້ກະຄືຕອນສວາຍໆ ຖ້າເປັນ 4 ໂມງເຄິ່ງໄປລະກະເຮັດວຽກເນາະ ກະໄມ່ມີໂອກາດ ໄດ້ມີເວລາໄດ້ລົມໄດ້ຄຸຍຫັ້ນນະ ພີ່ນ້ອງເອີຍ. ຖືວ່າມັກຜູ້ໃຫຍ່ທີ່ວ່າມີເຫດຜົນ ມີຄວາມຮັບຜິດຊອບ ເປັນຜູ້ນຳໄດ້ເນາະ. ຖ້າຫາກມີລູກມີເຕົ້າຕິດນຳກະມີຕິ ລົມໄດ້ເນາະ. ກະຄືວ່າແຫຼະ ປະສົບການລົມຄົນລຸ້ນອ້າຍນີ້ກະມີມາແລ້ວເນາະ. ໂດຍ. ໂອ້ ຕອນນັ້ນນີ້ກະຄົບ ໄດ້ວ່າລົມຜູ້ບ່າວນະ ພໍ່ແມ່ເພິ່ນກະຮູ້ຈັກນຳຢູ່ບໍ່? ຄືແບບຮູ້ຈັກເນາະ. ແຕ່ກະຍັງບໍ່ທັນເປັນຈິງເປັນຈັງ. ໂດຍ. ຖ້າວ່າເປັນຄົນໄທລົມນີ້ ເພິ່ນມີຫ້າມບໍ່ຊະນ້ອງບັດນີ້? ໂດຍ. ຖ້ານ້ອງເປີດຄລິບເປີດໃຈ ແລ້ວມີຄົນໄທທັກທາຍເຮົາມາລົມມາຄຸຍເດ້ຊະ ທາງພໍ່ແມ່ເພິ່ນມີຫ້າມບໍ່? ເພິ່ນວ່າ ໂອ້ ມີລົມຄົນໄທນັ້ນຊີ້ຫັ້ນນະ. ບໍ່ ສຸດແລ້ວແຕ່ລູກຫັ້ນແຫຼະ. ສຸດແລ້ວແຕ່ລູກເນາະ. ໂດຍ. ຄືນ້ອງເວົ້າ 30 40 50 60 ນີ້ເດ້ຊະ ເພິ່ນກໍພ້ອມບໍ່ຄັບນີ້ ອາຍຸສ່ຳນີ້? ກໍແລ້ວແຕ່ເຮົາເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ມື້ນີ້ບໍ່ເສີດກັບມາເຈີສາວຜູ້ໄທ ກໍເລີຍເວົ້າຜູ້ໄທຊື່ດຽວ ເປັນຄົນເມືອງດຽວ ແຕ່ຄົນລະບ້ານ. ບໍ່ເສີດກໍເປັນຄົນຜູ້ໄທ ແຕ່ກໍມາຢູ່ທາງເຊໂນ. ຄືນ້ອງເພິ່ນກໍເປັນຄົນຜູ້ໄທ ກໍມາຢູ່ທາງສະຫວັນ. ມື້ນີ້ກໍເລີຍມີເວລາວ່າງ ກໍມາຫຼິ້ນທາງເຊໂນ ກໍເລີຍມາພົບມາເຈີກັນ ແລ້ວກໍສະປີກພາສາຜູ້ໄທຊື່ດຽວ. ເອົາສ່ຳນີ້ກ່ອນນ້ອງເນາະ ໄວ້ໂອກາດໜ້າພີ່ນ້ອງເອີຍ ຖ້າວ່າເພິ່ນມີເວລາ ເພິ່ນໄດ້ມາອີກ ກໍໄດ້ມາໂອ້ມາລົມມາອັບເດດໃຫ້ພີ່ນ້ອງ FC ໄດ້ຮັບຊົມ ໄດ້ຮັບຮູ້ຂ່າວໆ ນ້ອງເພິ່ນໄປພ້ອມໆດຽວ ຫຼືວ່າເພິ່ນມີເວລາວ່າງ ບໍ່ເຊື່ອຊິຕາມໄປສະຫວັນ ກໍອາດຈະເປັນໄດ້ພີ່ນ້ອງເອີຍເນາະ. ໂດຍ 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 ເອົາ ສຳລັບຄລິບນີ້ກໍເອົາສ່ຳນີ້ກ່ອນເນາະ. ໂດຍ ສະບາຍດີ. ສະບາຍດີ.